ສະບາຍດີ ມື້ນີ້ຂ້ອຍຊິມາເຮັດເຂົ້າຕົ້ມ ເຂົ້າຕົ້ມໂຄມເນາະ ເຮັດເຂົ້າຕົ້ມໂຄມກິນ. ໃຜທີ່ເຫັນຄລິບນີ້ນີ້ ຝາກກົດຕິດຕາມເປັນກຳລັງໃຈໃຫ້ຂ້ອຍແດ່ເດີ ເພື່ອຂ້ອຍຊິມີກຳລັງໃຈໃນການເຮັດຄລິບຕໍ່ໄປໃຫ້ເບິ່ງ. ວິທີໃນການເຮັດເຂົ້າຕົ້ມ ກ່ອນອື່ນເຮົາກໍໝ່າເຂົ້າ ແລ້ວກໍໃສ່ໝາກຖົ່ວດຳນຳ ໝ່າໄວ້ ແລ້ວກໍເຮົາກໍປາດໝາກກ້ວຍ ໝາກກ້ວຍກໍໜ່ວຍໃຫຍ່ໆ ມື້ນີ້ໜ່ວຍໃຫຍ່ອີ່ຫຼີ ແລ້ວກໍໃບຕອງເນາະ ໃບຕອງກໍເອົາມາໜຶ້ງເອົາ ແດດບໍ່ມີ ແລ້ວກໍເອົາມາໜຶ້ງ. ວິທີການຫໍ່ກໍຄືຢູ່ໃນຄລິບຫັ້ນແຫຼະ ກໍບໍ່ໄດ້ຫຍຸ້ງຍາກຫຍັງ ຄັນເຮັດເປັນໄດ້ລະ ຄັນບໍ່ເປັນກໍຄືວ່າຍາກສຸດ ແຕ່ກໍເປັນບໍ່ເປັນກໍມີແຕ່ຫັ້ນ ໃບຕອງເຮົາຫັ້ນນະ ມັນບໍ່ກອບ ມີແຕ່ເຮົາຕາກແດດບໍ ຫຼືເອົາມາໜຶ້ງຄືຂ້ອຍນີ້ລະ ມັນກໍຈະຫໍ່ງ່າຍ. ຕອນຫໍ່ເຮົາກໍບໍ່ໃສ່ເຂົ້າຫຼາຍກໍໄດ້ ໃບຕອງລວມໆ ເພາະວ່າເພື່ອຕອນເຮົາເອົາໄປຕົ້ມແລ້ວກໍ ເຂົ້າມັນຈະອອກຫັ້ນນະ ເຂົ້າມັນຈະອອກ ມັນຈະຕຶງ ເຮົາບໍ່ໃສ່ເຂົ້າຫຼາຍກໍໄດ້. ແຕ່ວ່າຂ້ອຍເຮັດນີ້ນະ ໃສ່ເຂົ້າວ່າໜ້ອຍລະໄດ໋ນີ້ ບາດແລ້ວເອົາໄປຕົ້ມນີ້ ບັກໃຫຍ່ໆ ໂຄມໜຶ່ງນະ ດົນໆ ແລ້ວກໍມີເວລາ ແລ້ວກໍມັກເຮັດກິນ ມັກເດ ສ່ວນຕົວນີ້ມັກກິນຫຼາຍ ເຂົ້າຕົ້ມນີ້ນະ. ໃຊ້ເວລາໃນການຫໍ່ກໍປະມານຊົ່ວໂມງໜຶ່ງນະ ນັ່ງຫໍ່ຄົນດຽວ ຄ່ອຍຫໍ່ໄປ.ຫໍ່ໄປຫໍ່ມາກໍໃກ້ຈະແລ້ວແລ້ວ ມີແຕ່ເຮົາຫໍ່ແລ້ວ ແລ້ວກໍເຮົາກໍເອົາໄປໃສ່ໝໍ້ເນາະ ໃສ່ໝໍ້ແລ້ວກໍໃສ່ນ້ຳຕົ້ມ ເຮົາກໍຕົ້ມໄປ. ວິທີການຕົ້ມເຂົ້າຕົ້ມໂຄມຂອງຂ້ອຍຫັ້ນນະ ຂ້ອຍຈະໃສ່ນ້ຳເຕັມໝໍ້ ແລ້ວກໍໃສ່ເຂົ້າຕົ້ມລົງໄປເນາະ ແລ້ວກໍເຮົາກໍຕົ້ມຈົນນ້ຳມັນບົກລົງປະມານໜ້ອຍໜຶ່ງ ຫຼືວ່າບົກລົງປະມານເຄິ່ງໝໍ້ນີ້ແຫຼະ ເຮົາກໍເຕີມນ້ຳ ເຮົາກໍເຕີມນ້ຳເຂົ້າໄປອີກໃຫ້ມັນເຕັມໝໍ້ ແລ້ວກໍເຮົາກໍຕົ້ມໄປອີກ ຕົ້ມໄປຈົນວ່ານ້ຳມັນບົກລົງມາຫັ້ນນະ ປະມານໜ້ອຍໜຶ່ງບໍ ຫຼືວ່າເຄິ່ງໝໍ້ຫັ້ນ ບົກມາປະມານສ່ຳນັ້ນແຫຼະ ມັນຈະເຮັດໃຫ້ເຂົ້າຕົ້ມເຮົາຫັ້ນນະ ມັນອ່ອນ ມັນແຊບ ມັນນຸ້ມ ມັນໜຽວດີ. ຄັນເຮົາໃຊ້ສູດນີ້ຕົ້ມ ມັນເຂົ້າຕົ້ມແຊບ. ອັນນີ້ແມ່ນໜ້າຕາຂອງເຂົ້າຕົ້ມເຮົາ ເວລາທີ່ຕົ້ມສຸກແລ້ວນະ ຕຶງບັກໃຫຍ່ໆ. ມາເດີ ມາກິນນຳກັນເດີ ແຊບໃດ໋.